ເດັກນ້ອຍນັກຮຽນ ປ.5 ຊື້ເລກຖືກ 50 ລ້ານ ແຕ່ຄົນຂາຍເລກມາລັດເອົາບິນນຳນ້ອງ. ສະບາຍດີທ່ານຜູ້ເບິ່ງທັງຫຼາຍ. ຕອນສວຍມື້ໜຶ່ງເນາະ ເດັກນ້ອຍ ປ.5 ໄດ້ເກັບເງິນໄດ້ຢູ່ໜ້າໂຮງຮຽນເນາະ ໃບແສນ. ພໍເຫັນດັ່ງນັ້ນເນາະ ນ້ອງ ປ.5 ຄົນນີ້ເນາະ ເປັນຜູ້ຍິງເນາະ ກໍເລີຍເອົາເງິນນະໄປຊື້ເລກ ກໍຊື້ເລກຕາມເລກເງິນ ແລະ ເລກທ້າຍເນາະ ສາມໂຕເນາະ ຊື້ນຳແມ່ເລກເນາະ. ຄາວແລກວ່າຊິຊື້ 2000 ແຕ່ວ່າແມ່ຄ້າພິມຜິດເປັນ 100,000 ກີບຫັ້ນນະ ກໍເລີຍວ່າ ເອີ ຊື້ກໍຊື້ເນາະ. ແລ້ວຫຼັງຈາກນັ້ນກໍເອົາບິນໃຫ້ເປັນທີ່ຮຽບຮ້ອຍເນາະ. ຫຼັງຈາກນັ້ນມັນກໍເຂົ້າຮຽນເປັນປົກກະຕິ ຈົນກັບມາເຮືອນມາຊານ ມາບ້ານມາຊ່ອງ ຈົນຕື່ນເຊົ້າແລ້ວໄປໂຮງຮຽນໃໝ່ເນາະ. ໄປໂຮງຮຽນໃໝ່ ທີນີ້ກໍເຫັນນາຍຄູຊື້ຂະໜົມມາແຈກນັກຮຽນໃນຫ້ອງຫັ້ນແຫຼະ ກໍເລີຍຖາມນາຍຄູ ນາຍຄູວ່າ ນາຍຄູຖືກເລກວ່າຊັ້ນ. ນ້ອງຄົນນີ້ກໍຖາມວ່າເລກອອກຫຍັງ ນາຍຄູກໍເລີຍບອກວ່າເລກອອກຕົວທີ່ມັນອອກຫັ້ນແຫຼະ. ນ້ອງຄົນນີ້ກໍວ່າ ໂອ້ ຂ້ອຍກໍຖືກ. ນາຍຄູກໍເລີຍວ່າ ເອົ້າ ໃສລະບິນມັນວ່າຊັ້ນ. ນ້ອງຄົນນີ້ກໍເລີຍວ່າ ໂອ້ ແມ່ຄ້າຂາຍເລກຫັ້ນ ຕອນທີ່ມາໂຮງຮຽນຕອນເຊົ້າ ແມ່ຄ້າຂາຍເລກຄົນນີ້ຂີ່ລົດຈັກ ແລ້ວກໍມາລັດເອົາບິນນຳນ້ອງຄົນນີ້ ແລ້ວກໍຈັກວ່າເອົາໄປໃສເລີຍກໍບໍ່ຮູ້ຊີ້ນະເນາະ. ຫຼັງຈາກນັ້ນເລື່ອງນີ້ກໍເປັນເລື່ອງລາວໃຫຍ່ໂຕເນາະ ກໍເລີຍມີຄົນໂພສອອກມາເນາະ. ແຕ່ວ່າບອກໄວ້ກ່ອນເນາະວ່າເລື່ອງນີ້ເນາະ ຂ້ອຍເອົາມາຈາກເພຈຂອງບ່າວພູຊ່ວຍສູເນາະ ກໍຂໍອະນຸຍາດເດີ ມາເລົ່າສູ່ກັນຟັງຕໍ່ເນາະ. ແຕ່ສ່ວນຕົວກໍມີຄວາມແປກໃຈຢູ່ນິດໜຶ່ງວ່າເດັກນ້ອຍສາມາດຊື້ເລກໄດ້ບໍ່ເນາະ ແລ້ວກໍບໍ່ ນີ້ຂ້ອຍກໍບໍ່ແນ່ໃຈເນາະ. ບ້ານເຮົາກໍຄືບ້ານເຮົາ ເຮົາກໍບໍ່ຮູ້ຄືກັນເນາະ. ແຕ່ຈັ່ງຊັ້ນຈັ່ງຊີ້ເນາະ ຖ້າຜູ້ໃດມີລາຍລະອຽດຂໍ້ມູນທີ່ຊັດເຈນ ດຽວຂ້ອຍຊິລົງອີກທີໜຶ່ງ ແລ້ວໃຫ້ມາແຊັດມາຫາຂ້ອຍທາງຕິກຕັອກເນາະ ບອກຂໍ້ມູນລາຍລະອຽດ ເພາະວ່າຂ້ອຍຊິໄດ້ເອົາມາສະເໜີຂ່າວຕໍ່ໄປເນາະ.